ບາຍດີຈ້າພີ່ນ້ອງປ້ອງປາຍ ສະບາຍດີ FC ທຸກທ່ານເນາະ. ປ້າ ໃນຊຸດເຫຼືອງເອີ່ມເຫີມເຕີມໆ ຄັກແທ້ພີ່ນ້ອງ. ໂອ້ຍ ກັນທອດໄຂ່ໃຫ້ນ້ອງອັນເຊຟໄທກ່ອນ. ມື້ນີ້ສາວສຸມີຊິລົງໄປຊ່ອຍໄປຈອບເບິ່ງເຮືອນອັນງານແຈກກ່ອນພີ່ນ້ອງ ງານແຈກເຂົ້ານຳພໍ່ໃຫຍ່ວອນ ຊຶ່ງເປັນພີ່ນ້ອງກັນ ເປັນພໍ່ເຖົ້າ ເປັນພໍ່ເຖົ້າຂອງອັນນ້ອງຊາຍ ກໍເລີຍຊິລົງໄປ ເພິ່ນເສຍມື້ກ່ອນອີ່ແມ່ຊິອອກຈາກໂຮງບານຫັ້ນ ແລ້ວກໍແຈກມື້ອື່ນ. ມື້ນີ້ກໍຈະຫໍ່ເຂົ້າຕົ້ມເນາະພີ່ນ້ອງ. ສາວສຸມີກໍເລີຍມາທຳຕຽມກັບເຂົ້າກັບນ້ຳ ແລ້ວຊິລົງໄປຊ່ອຍເຂົາກ່ອນ ເຮັດກັບເຂົ້າໃຫ້ຜູ້ເຖົ້າກິນເດ້ຕອນທ່ຽງ ກໍຊິລົງໄປຈອບເບິ່ງ. ອັນນີ້ໝູຍໍໄວ້ໃຫ້ນ້ອງເທບໄທ ອັນນີ້ຂົ້ວຜັກໃສ່ໝູໃຫ້ແມ່ແກ້ວ ໃສ່ແຄຣອດ ແລ້ວກໍໝາກແຕງ ສ່ຳນີ້ລະ ນ້ຳສະອິ້ວ. ທອດໄຂ່ດາວໄວ້ພີ່ນ້ອງເອີຍ ດຽວຊິລົງໄປສ່ອງເບິ່ງອາຫານນ້ອງເທບໄທ. ວ້າວ ເປັນພວກທອດ. ຈາກໜອງຄາຍໄປອຸດອນທາ ໄປ ເສັດແລ້ວ ເຮັດກັບເຂົ້າໄວ້ໃຫ້ແມ່ແກ້ວ ແລ້ວກໍຊິລົງໄປເບິ່ງໃນບ້ານນຳໝູ່ກ່ອນ ວ່າເຂົາເຮັດຫຍັງກິນແດ່ມື້ນີ້. ເຂົາເຮັດເປັນຫຍັງ ແກງໜໍ່ໄມ້ໜໍ່ຕອກບໍ່ຈັກ. ຕົ້ມໝາກຖົ່ວດິນໄວ້ໃຫ້ຜູ້ເຖົ້າກິນກ່ອນ. ບາງເທື່ອເພິ່ນມາຫຼິ້ນນຳອີ່ແມ່ເດ້ ດຽວນີ້ກໍມາຫຼິ້ນເຕັມຢູ່. ບ່າວເຕ້ຍນ້ອງມາຍມາພີ່ນ້ອງ ສະບາຍດີພີ່ນ້ອງ ເພິ່ນ ມາຫຼິ້ນມາຢາມແມ່ໃຫຍ່ແກ້ວເລີຍ. ໄດ້ນົມມາໃຫ້ແມ່ໃຫຍ່ແພັກໜຶ່ງ ຂອບໃຈຫຼາຍໆ. ແມ່ນັ່ງຢູ່ເທິງ ໝູ່ມາຫຼິ້ນນຳບັກຫຼາຍໆໜຶ່ງ ອີ່ແມ່ແຕ່ລະມື້ນະພຸ້ນ ບໍ່ໄດ້ເຫງົາດອກ ບໍ່ໄດ້ຢູ່ຜູ້ດຽວ. ຊິໃຫ້ອາບາງຢູ່ນຳແມ່ໃຫຍ່. ດຽວສາວສຸມີຊິລົງໄປໃນບ້ານກ່ອນຈັກຄາວ ຊິລົງໄປເບິ່ງຫຍັງນຳໝູ່ກ່ອນ. ເຂົາຈະເຮັດຢູ່ເຮັດກິນໃຫ້ພີ່ນ້ອງກິນຕອນພໍ່ຜູ້ເຖົ້າມາຫໍ່ເຂົ້າຕົ້ມຫັ້ນເດ້. ຊິລົງໄປ ເຈົ້າກໍຫຼິ້ນຢູ່ນີ້ແຫຼະ ຖ້າເດີ ອ້າຍບາງ ອ້າຍບາງຢູ່ຢູ່. ໂອ້ຍ ຊິອອກນາເດ້ ຊິອອກມານາ ຊິສຳຫຼວດເບິ່ງໜອງແມງຊິດູດປາ. ບັດນາງມາຍເດ້ ໂທຫາກັນລະຈັ່ງອັນນະໂບຍ ຈັ່ງໄປ. ເພິ່ນຊິໄປເຮັດພີ່ຊ່າງ ເອກະສົງກະສານພີ່ຊ່າງ ເພິ່ນກຳລັງກິວແດ່ພີ່ນ້ອງເອີຍ. ວຽກເພິ່ນດອກນະ ວຽກນາງກິວກັບນາງມາຍສອງຄົນ. ເຮົາ ໂຕຖ້າຢູ່ນີ້ ໂຕນະ ຄັນອ້າຍບັນຊິໄປໃຫ້ບັນໄປ. ໂຕຫຼິ້ນຢູ່ນີ້ແລ້ວ ຫຼິ້ນໃນອີ່ແມ່ຖ້າຢູ່ນີ້ແລ້ວ. ໃຜຊິໄປ? ເຮົາກັບນາງມາຍໄປກັບນາງກິວສອງຄົນຊ້ອນລົດກັນ. ເຈົ້າກະເອົາລູກຊາຍໂທນເຈົ້າໄປນຳ. ຍ້ອນໄປຫາກອບຈັກຈັ່ນຢູ່ນາ. ໄປ ອອກໄປຫາກອບຈັກຈັ່ນຢູ່ນາ. ຢ່າເຮັດ ລູກຊາຍຫຼ້າ ມັນເປັນຈັ່ງຊີ້ໂລດດອກ ລູກຊາຍຫຼ້າ ອ້ວນເລີຍເດ້. ຈ່ອຍແຕ່ມື້ອັນໄຂ້ ເຊົາໄຂ້ກໍອ້ວນອີກແລ້ວເດ້ ກິນອີກຄືເກົ່າ. ອຸ້ຍລຸຍອີກເລີຍເດ້. ອຸ້ຍລຸຍອີກເລີຍເດ້. ເພິ່ນຈ່ອຍແລ້ວມື້ເພິ່ນໄຂ້ ບັດນີ້ອ້ວນອີກແລ້ວເດ້. ອີ່ແມ່ກໍຈັກໜ້ອຍກໍກິນເຂົ້າແຊບ ແລ້ວກໍອຸ້ຍລຸຍອີກແລ້ວ ອີ່ແມ່ນະ. ຫາກໍເລີ່ມແຊບເດ້ ມື້ວານນີ້ກໍກິນ ຫາກໍເຫັນກິນເຂົ້າໄດ້ວານນີ້ ກິນເຂົ້າໄດ້ຫຼາຍເຕີບວານນີ້. ມື້ຄືນນີ້ກໍກິນເຂົ້າ ຊິນອນກໍກິນ ບໍ່ໃຫ້ໄປໃສນະ ບັດນີ້ ບໍ່ໃຫ້ເຮັດຫຍັງແລ້ວ. ແຕ່ກີ້ໄດ້ກິນບໍ່ແຊບ ໄອ້ບັນຢູ່ພຸ້ນ ລາວບໍ່ຢາກ ລາວຫາກໍກິນວານນີ້ ຫາກໍຮູ້ຈັກ ຫາຮູ້ຈັກຢາກແດ່. ຢູ່ແຕ່ໃນຫ້ອງເນາະ. ບໍ່ ລຳໄສ້ມັນເດ້ ລຳໄສ້ມັນຍັງກິນເຂົ້າບໍ່ໄດ້. ແມ່ນແລ້ວ. ມັນຕ້ອງຄືເດັກນ້ອຍຮຽນກິນນີ້ນະ. ເພິ່ນເວົ້ານະ ລຳໄສ້ນັ້ນກິນບໍ່ໄດ້ ມັນເປັນນຳລຳໄສ້. ໄປລົງໃນບ້ານ ຕ້ອງມາເຮືອນງານນະພີ່ນ້ອງ. ນັ່ງໄປນຳໝູ່ນີ້ແຫຼະ ເປັນສີເຫຼື້ອມໆ. ຕອນນີ້ກິນເຂົ້ານະ ກິນເຂົ້າກັບອີ່ພໍ່. ມີຫຍັງພໍ່ນີ້ນະ? ຊອງຫຍັງ? ອ້ອມຫົວຕົງຫົວຕານກໍແຊບ. ຕົວນີ້ໃສ່ຜັກຄາ ຕົວນີ້ມີສອງແບບ. ຄາແລ້ວແຊບ. ນີ້ຄືແກງໜໍ່ໄມ້ເນາະ ຕ່າງແຕ່ມັນຂົມ. ກິນແໜ່ໝູນີ້ ກິນແໜ່. ໃສ່ຢູ່ແກງອັນນັ້ນມັນກິນໄດ້ ແກງໜໍ່ໄມ້ກິນໄດ້. ພໍເອົາເຂົ້າຢູ່ບໍ່? ດີ ເພິ່ນຍັງບໍ່ໄດ້ອີ່ມ. ກິນຢາຫຍັງກໍແບບວ່າເປັນວິນ ຫາກເຊົາແລ້ວ. ຮະ? ເຊົາແລ້ວ. ຫາກໍເຊົາ ປວດແຂ້ວແລ້ວຢູ່. ເອີ ຢ່າໄດ້ເຈັບແຂ້ວ. ສີ່ເມັດແຕ່ເຊົ້າ. ກິນແຕ່ເຊົ້າ ບໍ່ ຫາກໍຈົນ11 ໂມງຈັ່ງອອກລິດ ຈັ່ງໄຄແດ່. ຢາກູ ມັນຊິໄດ້ນອນກ່ອນ. ບໍ່ ມັນເຈັບນັ້ນ. ເຈັບແຮງ. ເຈົ້າຢາກແພ້ຢາ ມັນເປັນວິນຫຼາຍ. ມັນແຮງ ເປັນ ອັນ ຄັນວ່າມັນຫຼາຍຢ່າງນັ້ນກໍຫັກເອົາ. ບໍ່ ມັນເຮົາບໍ່ເຊົາ ກໍເພິ່ນມັນບໍ່ເຊົາປວດນັ້ນ ຕົວວິນນະ ຕົວວິນນະບໍ່ປານໃດ ປານໃດ. ນັ້ນແຫຼະ ແຕ່ມັນບໍ່ເຊົາປວດນະ. ນ້ຳແຂວກໍໄດ້. ຫາກໍເຊົາ. ວ່າເຮົາ ເຈັບແຕ່ເມື່ອຄືນນີ້. ແຂ້ວແມງນີ້ແຂ້ວຢູ່ ແຂ້ວແມງບໍ່? ແຕ່ນັ້ນກໍບໍ່ເຊົາ ກໍບໍ່ຖອນ. ໄປອຸດເດີ ໄປອຸດເອົາ. ມັນນະແຮງບໍ່? ຈັກຖອນກໍຖອນ ແບບບໍ່ແຮງຈັກເຫຼັ້ມຖອນນະ. ຖອນກໍຫຼາຍເດ້. ແນ່ ຈະອຸດເອົາ. ເບິດຫຼາຍເຫຼັ້ມນະ. ແຕ່ມັນໂກນຊ່ຳ ໜຶ່ງ ມັນໂກນແຕ່ອຸດເອົາບໍ່? ນ້ຳອຸດແຂວ. ອຸດແຂວ. ມັນເປັນປອດ ມັນກໍມີທີ່ເລີຍ ເຂົາອະນາໄມໃຫ້ແລ້ວ ເຂົາກໍມັນເຊົາແລ້ວ ນີ້ ມັນຈະເຈັບນະ. ເຊົາແລ້ວ. ເຈົ້າ ຕົວເຈັບ ອັນຕົວເຈັບນະໄປອຸດເອົາ ຄັນເຊົານະ. ແຂວເຮົາ ນີ້ ບາງຍັງຈ່າຍຢູ່. ເວລາເຂົາຄອດມາຫາ ຖ້າມັນໂກນແລ້ວໄປອຸດເອົາ. ເພິ່ນບອກວ່າໄປຖອນຢູ່ດອນຕານນັ້ນສອງ ໄປຖອນຢູ່ເມືອງນັ້ນເຫຼັ້ມໜຶ່ງ ພໍດີສາມເຫຼັ້ມ ເຂົາບອກຖອນນະ. ຮັບຜິດຊອບ ພໍນະ. ກິນຕຳບັກຫຸ່ງ. ເອີ ໄອ້ພໍ່ ຈະນ້ອຍເພິ່ນບໍ່ໄດ້ກໍ ພໍ່ເປັດຊະກ່ອນ. ລາບໝູ ຕຳບັກຫຸ່ງ. ໄດ້ໄປເປັນກະເຊົາເລີຍໄດ້. ພໍ່ຊິໄປ ພໍ່ຊິພາໄປອີກດອກ ຈະນ້ອຍກ່ອນ. ອ້າວ ພໍ່ອີກ ໄປ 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 ຊິໄດ້ຂະໜົມ. ຢາແກ້ພັນບວມນະ ເມັດໜຶ່ງ 5000 ກີບ. ເມັດໜຶ່ງ 5000 ພຸ້ນນະ. 100 ສາມຊຸດ. ບໍ່ ເມັດດຽວ. ຊື້ນຳພໍ່ໃຫຍ່ອັນໄລ ໄລ ເອົາໄປທາງໃດ? ຊື້ນຳພໍ່ໃຫຍ່ໄລ. ໄປຫຍັງ? ພໍ່ໃຫຍ່ພາໄປເດີ ພາ ໜ້າໄຂ້ໄປອັນ ຊ່ວງໄປເຝົ້າພໍ່ບັກຊໍນະ ຢູ່ອັນໂຮງບານນະ ກິນຢາສູບ ເອີ ຢາອັນ ຢາເມັດ ເມັດ 5000 ນະ. ເຈົ້າວ່າ ເຂົາເອົາໃຫ້ອັນ ເຂົາເອົາໃຫ້ 10 ເມັດ ເຮົາກໍກິນຄູ່ມື້ ຄູ່ມື້ ຄູ່ມື້ ມັນກໍລົງບາດນີ້. ກໍເຊົາ ເອີຍ ເຊົາ ດຽວນີ້ ດຽວນີ້ກໍຄົງອັນສີຢາສີຟັນເທບໄທ. ແຕ່ບໍ່ຊິຖືກຢາສີຟັນຄ່ະ. ແຕ່ຖ້າສີຢາສີຟັນເທບໄທແລ້ວ ບໍ່ໄດ້ເຈັບ ເຈັບກັນໜ້ອຍໜຶ່ງກໍເຊົາ. ແຂ້ວແມງກໍຫັກອອກ. ພໍ່ບອກມາໃສ່ ແຂ້ວແມງກໍຫັກອອກ ເທບໄທ. ເທບໄທເນາະ. ອັນເດ້ ຈັກຈັ່ນ. ໃນອີນຸດກໍດີ. ຮະ? ຢາສີຟັນໃນອີນຸດມັນຊື່ໃສ່ ໂອ້ ເສຍແມ່ຈັກຈັ່ງ. ປີ້ງສັ້ນ ແຈ່ວສັ່ງສັ້ນກິນ ສັ່ງມາກິນ ນັ້ນກໍເບິດແຕ່ໂຕປາຍ ເຮັດນ້ຳເຂົ້າປຸ້ນກັນໃດ ນີ້ລະ ຂ້ອຍມຶນຢູ່ ແກະເຮັດນ້ຳເຂົ້າປຸ້ນ ບໍ່ມຶນມື້ນະ ທີ່ລະນອນຕື່ນມາລະບີບເອົາມືເຈົ້າຂອງ ມັນກາຍມຶນ ກາຍມຶນລະມັນຈະເຈັບ ຈະແຂງ. ຜູ້ເມື່ອມາແລ້ວມັນເຕັງລະ ຕົວເອງລະມຶນບໍ? ເຮົາກໍເປັນ ເປັນກໍລະບີບ ຜູ້ເມື່ອມາແລ້ວຢາກ ດຽວນີ້ທຳມະດາ ຜູ້ເມື່ອມາແລ້ວຢາກມຶນ ມື້ເຮົາເຮັດວຽກໜັກລະມຶນ ມຶນ ນີ້ລະ ໂອ້ຍ ບໍ່ໄດ້ເຮັດຫຍັງກໍມຶນ. ຂາກໍບໍ່ມີນ້ຳມັນ ກໍແກກກໍແກກຢູ່ເນາະ ບໍ່ໄດ້ແຮງໃດ ຍ່າງຕາມກົ້ນອີ່ແມ່ນະ ພາອີ່ແມ່ຍ່າງຢູ່ໂຮງໝໍນະ ຍ່າງສອງສາມຮອບນະ ຂາເຈົ້າຂອງນະບໍ່ໄປນຳ ຂາລູກນີ້ບໍ່ໄປນຳແມ່ນະ ແມ່ພໍແຫຼະ ຂາເຮົາບໍ່ໄປ ຂາຂ້າງຂວານະ ມັນລັອກ ມັນອັນນີ້ ມັນເປັນຕະຫຼອດ ຫົວເຂົ່ານະ ມັນເປັນທີ່ຈັງ ມັນດັງກໍແກກກໍແກກ ແລ້ວມັນກະຍ່າງຫຼາຍກະມັນກະຂັດໄວ້. ຄືມື້ນີ້ເປັນໂລກ ເປັນໂລກອັນນີ້ ແຕກກາແຟກາງຄືນກໍນອນບໍ່ນອນ ກາງເວັນກໍຢາກນອນ ມີກາງເວັນ ເຈົ້າກໍກິນ ເຈົ້າກໍຢາກກິນ ເຈົ້າກໍ ຫຼັບ ບັດນີ້ໄປນັ່ງເອົາແລ້ວກິນກາງເວັນ ກິນກາງເວັນ ກາງເວັນຄືກິນມື້ນີ້ນະ ມື້ແລງມັນກໍບໍ່ນອນ ແລ້ວກໍໄປອອກລິດມະແລງພຸ້ນ ແລງກໍບໍ່ຢາກນອນ ບັດນີ້ເຈົ້າກິນໄວ້ກາງຄືນ ຕື່ນເຊົ້າມາເຈົ້າຊິສົດຊື່ນ ບັດນີ້ກາງເວັນນະກໍເຫງົານອນ ບໍ່ກິນບໍ່ໄດ້ ບັດນີ້ຢາກນອນ ກິນ ບໍ່ໄດ້ກິນແລ້ວກໍຕອນແລງກໍບໍ່ຫຼັບ. ກາແຟດຳເດີ ອັນກາແຟບໍ່ດີອີ່ຫຍັງ ຫຼືວ່າທຳມະດາກໍເປັນຫຍັງ ກາແຟດຳຢາກມັກກິນ ມັນໄປອອກລິດກາງຄືນ. ວ່າໄດ້ກິນຢູ່ນ້ຳຕານ ອາການໂຕເປັນແນວໃດ ເຊົາແລ້ວບໍ່ ມັນປົກກະຕິແລ້ວ ຄືເກົ່າ. ວ່າມັນຢາກເຊົາກໍເຊົາເບີດ ຈັກໂລກມັນເຊົາ. ຢາກໂຫຊິຕາຍໄດ້ເດ້. ສະຫຼຸບແລ້ວກໍມີແຕ່ຜູ້ເຈັບຜູ້ປວດຢູ່ເນາະ ຄືກັນເບິດເນາະ. ເອົາ ເຮົາກໍຍັງວ່າໃຫ້ມັນໃໝ່ໂລດ ມັນຊິຂ້າມທາງໄປທາງໃດ ທາງນີ້ກໍທາງຕະຫຼາດ ທາງນີ້ກໍທາງ ອັນນີ້ກໍທາງ ແມ່ນໃດ ກໍພື້ນໄຟ ມັນໄປແບບນັ້ນແຫຼະ ມັນບໍ່ໄປຊັ້ນໃນທາງເນາະ ມັນມັກກະໂດດ ເຮົາຢ້ານມັນ ມັນໄໝ້ປ່າໄໝ້ດົງ ຕົວປິວມັນນັ້ນ ໄຟມັນລຸກ ແມ່ນ ໃສ່ຫຍ້າມັນກໍບໍ່ໄໝ້ເບິດ ວ່າມັນແລ້ວເນາະ ມັນຢາກໄໝ້ກໍໄໝ້ແລ້ວກໍຢືນວ່າ ອັນໄໝ້ໄຟໄໝ້ແບບບໍ່ໄປຊ່ອຍກັນ ເພິ່ນຈະເຕະຕາຍໃຫ້ເຂົາເອົາ ໝູ່ບໍ່ໄດ້ຈັກວ່າໄຟໄໝ້ ເພິ່ນກໍໄປຫາ ເອງລະບໍ່ໄດ້ຮູ້ເຮີ້ຍ ເຮືອນໂຕ ເຮືອນໝູ່ບໍ່ຮູ້ດອກ ເພິ່ນວ່າແນວນີ້ ນາງພູລືນະກໍໄດ້ ແປ້ງລະໄປເຕີມນ້ຳມັນ ບັດເຫັນໄຟໄໝ້ ເຕະປາກ ໄຟໄໝ້ຜິດພາສາແລ້ວ ເພິ່ນມາໄໝ້ຕູບລະ ເອົາວ່າ ໄໝ້ຕອນໃດວະບາດນີ້ ຄັນແມ່ນໝູ່ພາປົບກໍຈັກຊິຫອບຊິແລ່ນໄປທາງໃດແຫຼະເນາະ ເອີຍ ເອີຍ ແມ່ ເຈັງເລີຍ ຈຳລະປັບນ້ຳມັນຊ້ຳ. ເບິດບ້ານ ມັນຈະປ້ຳນ້ຳມັນ ເຮືອນກໍຊິໄປຈັກຫຼັງ ໂອ້ຍ ມັນໃກ້ກັນເບິດ ໄຟຟ້າມັນແລ່ນຕັ້ມຕັ້ມຕັ້ມຢູ່ໄດ໋ ມັນ ຈັກຜູ້ເຈັບຈັກຜູ້ໂຊຊິຫອບກັນແລ້ວ ຢາກວ່າ ໄຟໄໝ້ທີ່ປາສາດເມື່ອວານນີ້ ໄໝ້ເບິດ ໄໝ້ຄັກໄໝ້ແນ່ ມາໄໝ້ຕູບພໍ່ໃຫຍ່ຄຳ ໝ່ອງປ້ຳນ້ຳມັນພ້ອມ ດີແຕ່ມັນບໍ່ເຂົ້າປ້ຳ ຍັງວ່າມັນໄໝ້ແຕ່ໃນຕູບ ມັນໄໝ້ຕູບລາວແລ້ວລາວມອດ ໄໝ້ ມັນໄໝ້ແຕ່ອັນ ສຽວເດ້ເນາະ ສຽວເດ້ ສຽວໃສ່ນ້ຳມັນນະ ໄຟໄໝ້ປ້ຳກໍເຊີຍຢູ່ບໍ?